ຄວາມໂຊກດີແມ່ນຫຍັງ ແລະ ມັນມີໜ້າຕາແນວໃດ? ແລ້ວເປັນຫຍັງຊີວິດຂອງເຮົາຫຼາຍໆຄົນຈຶ່ງປະສົບແຕ່ໂຊກຮ້າຍ? ເປັນຫຍັງຄວາມໂຊກດີຈຶ່ງເກີດຂຶ້ນແຕ່ຄົນອ້ອມຂ້າງເຮົາ ແຕ່ກັບບໍ່ເກີດຂຶ້ນກັບເຮົາຈັກເທື່ອ? ສະບາຍດີ, ຂ້າພະເຈົ້າ ອາເລັກ ພາມິສິດ ເຈົ້າຂອງເພຈນັກທຸລະກິດມືໃໝ່. ມື້ນີ້ຂ້າພະເຈົ້າຈະມາເລົ່າເລື່ອງລາວຄວາມໂຊກດີໃຫ້ທ່ານຟັງ ຜ່ານນິທານພໍ່ຄ້າໂຊກດີ ແລະ ພໍ່ຄ້າໂຊກຮ້າຍໃຫ້ທ່ານຟັງ. ໃນໝູ່ບ້ານແຫ່ງໜຶ່ງໃນຊົນນະບົດ, ຄົນໃນໝູ່ບ້ານເກືອບທັງໝົດມີອາຊີບປູກຝັງ ແລະ ລ້ຽງສັດ, ແລະ ສັດທີ່ພວກເຂົາລ້ຽງຫຼາຍກ່ອນໝູ່ກໍແມ່ນໝູ, ເຊິ່ງໝູໃນໝູ່ບ້ານແຫ່ງນີ້ທຸກຕົວລ້ວນແລ້ວແຕ່ເປັນໝູດຳ. ຢູ່ມາມື້ໜຶ່ງ, ໝູໃນໝູ່ບ້ານໄດ້ອອກເປັນໝູສີບົວເຖິງສອງໂຕ. ພວກເຂົາຮູ້ສຶກຕື່ນເຕັ້ນຫຼາຍ ແລະ ເຈົ້າຂອງໝູກໍໄດ້ສະເໜີຂາຍໃຫ້ພໍ່ຄ້າສອງຄົນ. ນັ້ນກໍຄືພໍ່ຄ້າຖັງ ແລະ ກໍພໍ່ຄ້າເສິນ. ເມື່ອໄດ້ຮັບໝູແລ້ວ, ພໍ່ຄ້າທັງສອງກໍຕຽມໄປເມືອງໃຫຍ່ເພື່ອໃຫ້ຂາຍໝູໄດ້ລາຄາ. ແຕ່ຍ້ອນວ່າເສັ້ນທາງທີ່ຄົດລ້ຽວ ແລະ ມີໄລຍະທາງທີ່ໄກ, ເຮັດໃຫ້ພໍ່ຄ້າທັງສອງຕ້ອງໃຊ້ເວລາເດີນທາງເກືອບເດືອນກວ່າຈະຮອດໃນເມືອງ. ພໍ່ຄ້າຖັງມາຮອດກ່ອນ, ແຕ່ສິ່ງທີ່ເຮັດໃຫ້ພໍ່ຄ້າຖັງເຂົ່າອ່ອນລົງໄປກໍຄື ໝູທຸກຕົວຢູ່ໃນຟາມແຫ່ງນີ້ເປັນສີບົວ ແລະ ເຮັດໃຫ້ການຂາຍໝູຂອງພໍ່ຄ້າຖັງນັ້ນບໍ່ໄດ້ລາຄາ. ພໍ່ຄ້າຖັງຜິດຫວັງ ແລະ ມີແຕ່ຮ້ອງດ່າໝູຕົວນັ້ນທີ່ລາວນຳມານຳ. ເພາະຕະຫຼອດເວລາຂອງການເດີນທາງ, ລາວໄດ້ລ້ຽງດູມັນເປັນຢ່າງດີ, ເຮັດໃຫ້ມັນຕຸ້ຍພີດີງາມ, ຍິ່ງຄິດຍິ່ງຜິດຫວັງ. ລາວຈຶ່ງໄດ້ຕັດສິນໃຈຂ້າໝູຕົວນີ້ກິນ ເພື່ອເປັນການລະບາຍອາລົມກ່ອນຈະກັບບ້ານ. ພໍ່ຄ້າເສິນຕາມມານຳຫຼັງ ແລະ ກໍໄດ້ພົບກໍລະນີດຽວກັນກັບພໍ່ຄ້າຖັງ, ແຕ່ແທນທີ່ລາວຊິຕົກໃຈ, ລາວກັບຍ່າງໄປຫາເຈົ້າຂອງຟາມໝູ ແລະ ໄດ້ສອບຖາມເລື່ອງຂອງການລ້ຽງໝູ. ໄດ້ຮູ້ວ່າຟາມແຫ່ງນີ້ ແລະ ທົ່ວທັງເມືອງບໍ່ເຄີຍມີໝູສີດຳມາກ່ອນ. ພໍ່ຄ້າເສິນຈຶ່ງໄດ້ຕັດສິນໃຈຂໍແລກປ່ຽນໝູຂອງລາວທີ່ຕຸ້ຍພີດີງາມກັບໝູນ້ອຍສີບົວສອງໂຕ ແລະ ນຳເອົາໝູນ້ອຍສີບົວນັ້ນກັບເມືອບ້ານຄືນ. ເມື່ອໄປຮອດບ້ານ, ລາວກໍໄດ້ເອົາໝູສີບົວສອງໂຕນັ້ນໄປແລກກັບໝູນ້ອຍສີດຳ 10 ໂຕກັບຄົນໃນໝູ່ບ້ານ. ຄົນໃນໝູ່ບ້ານເຫັນແນວນັ້ນກໍຕື່ນເຕັ້ນ ແລະ ດີໃຈ ເພາະບໍ່ເຄີຍມີໝູສີບົວຈັກເທື່ອ. ເມື່ອພໍ່ຄ້າເສິນໄດ້ຮັບໝູ 10 ໂຕຈາກຄົນໃນໝູ່ບ້ານ ກໍໄດ້ກັບໄປໃນເມືອງ ແລະ ກໍໄດ້ເອົາໝູ 10 ໂຕນັ້ນໄປໃຫ້ເຈົ້າຂອງຟາມ ແລະ ອະທິບາຍສັບພະຄຸນ ແລະ ຄວາມແຊບຂອງໝູສີດຳໃນໝູ່ບ້ານແຫ່ງນີ້. ເມື່ອຄົນໃນໝູ່ບ້ານ ແລະ ກະເຈົ້າຂອງຟາມໄດ້ຍິນແນວນັ້ນ ຈຶ່ງເກີດຄວາມສົນໃຈ ແລະ ຕ້ອງການໝູສີດຳເປັນຢ່າງຍິ່ງ. ລາວໄດ້ຂົນໝູສີບົວຈາກໃນເມືອງເພື່ອໄປຂາຍໃຫ້ກັບພໍ່ແມ່ປະຊາຊົນທີ່ຢູ່ໃນຊົນນະບົດ ແລະ ຂົນເອົາໝູສີດຳຈາກຊົນນະບົດເຂົ້າໄປຂາຍໃຫ້ຄົນໃນເມືອງ. ລາວເຮັດໄປສະຫຼັບໄປສະຫຼັບມາ ຈົນໃນທີ່ສຸດພໍ່ຄ້າເສິນກໍກາຍເປັນຄົນລ່ຳລວຍໃນທີ່ສຸດ. ນິທານເລື່ອງນີ້ສອນໃຫ້ຮູ້ວ່າທຸກເລື່ອງດຽວກັນ, ທຸກຄວາມໂຊກຮ້າຍຈະມີຄວາມໂຊກດີ. ພໍ່ຄ້າຖັງເບິ່ງໂອກາດເປັນຄວາມໂຊກຮ້າຍ, ພໍ່ຄ້າເສິນເບິ່ງຄວາມໂຊກຮ້າຍເປັນໂອກາດ. ແລ້ວທ່ານເດ ເບິ່ງໂຕເອງເປັນຄົນທີ່ໂຊກຮ້າຍ ຫຼື ຄົນທີ່ໂຊກດີ? ຝາກຕິດຕາມວິດີໂອ ແລະ ຄອນເທັນດີໆ ກັບພວກເຮົາໃນເພຈນັກທຸລະກິດມືໃໝ່ ແລະ ວິດີໂອຜ່ານຊ່ອງທາງຢູທູບຂອງພວກເຮົາ ແລະ ຕິດຕາມພວກເຮົາໃນວິດີໂອຕໍ່ໄປໄວໆນີ້. ຂໍຂອບໃຈ.